ອັນນີ້ແມ່ຍິງບໍ່? ເອີ. ໂອ້ ລັກສະນະຮູບຍິງມັນຈະມີຈັ່ງຊີ້ເນາະ. ແມ່ນ ນອນຫງາຍນີ້ມັນເປັນແບບນີ້. ລາວຫັ້ນ ລາວສູນຢ່າງໃຫຍ່ເດ້ ຢູ່ນີ້ນີ້. ເອີ ບ້ານເມືອງເຮົາເດືອດຮ້ອນຫັ້ນແຫຼະ. ໂອ້ ມັນເຂດພາພີ່ນ້ອງຄຸ້ມຄອງເຂດບ້ານເຮົາຫັ້ນນະ. ເພິ່ນເຂົາຖາມກ້ອງຫັ້ນ. ຈະຮຽນຫ້ອງໃດແຫຼະ? ປ.4 ປ.4 ບໍ່? ເອີ ນີ້ ຄືເມືອເຮືອນບໍ່? ເຂົ້າເຫຼືອ. ໂອ້ ເອົ້າ ອີຫຼ້າກິນໝູ ບັດໝູຄືວ່າໄດ້ກິນເປັດ ເຈົ້າໄດ້ກິນໝູ. ເອີ ອ້າວ ອ້າວ 600,000 ຫ້າທ່ອນໄດ້ 600,000 ໂອ້ໂຕ. ເຮັດເຮືອນຂອງເມຍ. ເອີ ອັນນີ້ເຂົາຊິເຮັດໃຫ້ຄູອາຈານເພິ່ນ. ຢູ່ຫຼາຍປີ ປະມານ 7-8 ປີແລ້ວ ຍ້າຍໄປຢູ່ນອກ. ໂອ້ ກໍຊິເຂົາຢາກຍ້າຍຢູ່ເມືອງນອກໝົດ. ອັນນີ້ຄືເປືອກອີ່ຫຍັງ ໝາກອີ່ຫຍັງນີ້? ໝາກແຊງ. ໝາກແຊງ. ເອີ. ເອົ້າ ເຂົາເອົາມາແຕ່ໃສໝາກອັນນີ້? ເຂົາໄປເກັບຢູ່ໃສ? ໂອ້. ເອີ ເຂົາວ່າເຂົາບໍ່ຮັກສານີ້ນະ ເຂົາຂຸດໝົດແຖວເຂດນັ້ນ. ໂອ້ ໂອ້ ອັນນັ້ນກໍມີຂົວຂ້າມໄປນະ ມີຂ້າມໄປໝູ່ບ້ານບໍ່ ຫຼືວ່າຫຍັງ ຂົວຢູ່ຫັ້ນ? ແມ່ນໆ ຂ້າມໄປໝູ່ບ້ານ. ເອີ. ຍາມນ້ຳມັນຫຼາຍນີ້ ໂອ້ຍ ບໍ່ໄດ້ແລ້ວໄປ. ອັນນັ້ນເຮືອນມີຫຼາຍຫຼັງບໍ່ທາງນະ? ມີແລ້ວເວີຍ ຫຼາຍປະມານລະດັບ 40-50 ນະ. 40-50 ຫຼັງ. ເອີ. ຂ້າມຟາກນີ້ໄປ. ແມ່ນ. ໂອ້ ຈັກໜ່ອຍເຮົາຂ້າມໄປໄດ້ບໍ່? ເອີ. ເຮົາຂ້າມໄປເບິ່ງເລີຍ. ເອີ ໂດຍ ໂດຍ. ບັດຊ່ວງນີ້ ຊ່ວງໄລຍະ 4-5 ປີຫຼັງນີ້ ແບບວ່າເຂົາຍ້າຍມາຢູ່ສາຍທາງໃໝ່ນະ ກໍມັນເປັນແບບເຮືອນຮ້າງ. ດຽວນີ້ຍັງມັນມີແຕ່ເຮືອນແມ່ນບໍ່? ແມ່ນ. ຄົນບໍ່ມີ? ກະມີຢູ່ແບບບໍ່ຫຼາຍ. ເອີ ສ່ວນຫຼາຍເຂົາຍ້າຍໄປຢູ່ອັນນັ້ນພຸ້ນ. ໂດຍ ໂດຍ ຈັກໜ່ອຍເຮົາໄປເບິ່ງເນາະ. ເອີ ໂອ້ ອັນນີ້ບໍ່ ຮູບປັ້ນ ຮູບເຂົາຟອດຂຶ້ນ. ເອີ ໄດ້ເຂົາທຸບອັນນັ້ນນະ ໝາກແຊງເຕັມໝົດຊາຍນີ້ ໄດ້. ເອີ ຕົວນີ້ແມ່ຍິງຕົວນີ້. ອັນນີ້ແມ່ຍິງບໍ່? ເອີ. ໂອ້ ລັກສະນະຮູບຍິງມັນຈະມີຈັ່ງຊີ້ເນາະ. ແມ່ນ ມັນນອນຫງາຍເດ້ ມັນເປັນແບບນີ້. ເຈົ້າເຮັດອັນນັ້ນ ຍິງນອນຫງາຍ ຊາຍນອນຄວ່ຳ. ຮັກສາເວີຍ. ໂອ້ ອັນນີ້ເປັນຮູບຍິງ. ແຕ່ກີ້ພວກຝຣັ່ງເຂົາ ມັນເປັນທາງເກົ່າເດ້ ເຂົາມັກທ່ອງທ່ຽວ. ອັນນີ້ຄັນເຂົາຮູ້ແລ້ວ ເຂົາມັກມາເບິ່ງມາຖ່າຍຮູບຄືກັນເດ້. ໂອ້ ພວກຝຣັ່ງ ເຂົາມັກທ່ຽວເບິ່ງ ຢູ່ຫັ້ນເປັນຜູ້ຊາຍ. ອັນນີ້ເປັນຮູບຍິງ. ໂອ້ ກໍຄືໄດ໋ເນາະ ເຂົາເຮັດເນາະ. ໄດ້ ຍັງວ່າ ໂອ້ ຄືໄດ໋. ເຮັດແຕ່ສະໄໝກ່ອນນີ້ ເຂົາທຸບ ເຂົາອັນນີ້ເນາະ ເຂົາຂວັດຂຶ້ນເນາະ. ເຂົາຂວັດ ຂວັດຂຶ້ນເປັນຮູບ. ໂອ້ ຢູ່ນີ້ແມ່ນຜູ້ຍິງ. ໂອ້ ແຕ່ກີ້ ສະໄໝແຕ່ກີ້ຄືຜູ້ໃຫຍ່ລາວເລົ່າຫັ້ນແຫຼະ ສະໄໝແຕ່ອັນນັ້ນ ເຂົາເລີ່ມເຮັດສ້າງວັດພູຫັ້ນແຫຼະ ຊິແມ່ນປະຫວັດຕອນນັ້ນແຫຼະ. ໂອ້ ແຕ່ວ່າເຮົາບໍ່ຮູ້ຄືຜູ້ໃຫຍ່ລາວເວົ້າຫັ້ນແຫຼະ ມັນມີຍິງນອນຫງາຍ ຊາຍນອນຄວ່ຳ. ຫຼາຍປີມາແລ້ວເນາະ ຫຼາຍປີມາແລ້ວເພິ່ນເຮັດ. ເລົ່າປະຫວັດວ່າຊະ ຊິບໍ່ຮູ້ແນ່. ໂດຍ ໂດຍ ຄືປະຫວັດການເປັນມານີ້ກໍຍັງບໍ່ຮູ້ ເພາະວ່າບໍ່ມີຜູ້ເລົ່າໃຫ້ຟັງ. ແມ່ນ ບໍ່ມີຜູ້ເລົ່າໃຫ້ຟັງ. ເປັນຮູບປັ້ນ ເປັນຮູບປັ້ນ ແບບວ່າເຂົາແກະ. ຢູ່ຟາກເບື້ອງນັ້ນນີ້ ເຮົາຕ້ອງໄດ້ຂ້າມນ້ຳໄປແມ່ນບໍ່? ແມ່ນແລ້ວ. ໂອ້ ຢູ່ນີ້ແມ່ນຮູບປັ້ນຍິງ. ແມ່ນ. ເອີ ຮູບຂວັດຍິງ. ອັນນີ້ຄືຍິງນອນຫງາຍ. ເອີ ເບິ່ງອ້າຍຈັບກ້ອງໃຫ້ແດ່ ຊິຖ່າຍກ້ອງນຳ. ເອີ ເອີ. ອັນນີ້ຄືຍິງນອນຫງາຍເນາະ. ເອີ ເບິ່ງຈາກຮູບນີ້ກໍ ບັດຜູ້ຊາຍນີ້ກໍຄືຊິບໍ່ມີແນວນີ້ເນາະ. ບໍ່ ບໍ່ ບໍ່ມີ ເປັນຮູບທຳມະດາ. ຄືທຸກປີທີ່ມີງານບຸນພາຍໃນໝູ່ບ້ານນີ້ ແມ່ນເຂົາເອົາມາໃຫ້ຢູ່ນີ້ບໍ່? ແມ່ນ ກໍເອົາແບບນ້ຳສົ້ມນ້ຳຫວານນີ້ແຫຼະ ມາຍື່ນໃຫ້ລາວ ມາຂອບຫັ້ນນະ ເຈົ້າຖິ່ນເຈົ້າຖານ. ຫາກຕາມເຂົາເວົ້າຫັ້ນ ຄູບາອາຈານເຂົາວ່າມັນເປັນກຳພ້າຜີນ້ອຍ ຂົງເຂດນີ້ຄຸ້ມຄອງເບິດ. ກຳພ້າຜີນ້ອຍ. ແມ່ນ ຂອງບ້ານເຮົານີ້ນະ ຊື່ກຳພ້າຜີນ້ອຍ. ແຕ່ບາງປີນີ້ ເວລາເຮົາເຮັດແບບໜຶ່ງ ແບບເຮົາເຮັດແບບບໍ່ເຄົາລົບນັບຖືລາວຫັ້ນ ລາວສູນຢ່າງໃຫຍ່ເດ້. ຢູ່ນີ້ນີ້. ເອີ ເຂດບ້ານເຮົາວ່າຊັ້ນຊະ ກຳພ້າຜີນ້ອຍຫັ້ນ. ເພາະວ່າຕາມໝໍເພິ່ນວ່າຫັ້ນ ກຳພ້າຜີນ້ອຍ ຄັນວ່າເຮົາແບບເຄົາລົບນັບຖືລາວຫັ້ນ ລາວສູນ ກໍຈະໄດ້ວ່າສູນ ບາງທີກະ ບ້ານເມືອງເຮົາເດືອດຮ້ອນຫັ້ນແຫຼະ. ໂອ້ ແນວນັ້ນມັນເປັນ ປະຫວັດເປັນມາ. ຄັນວ່າແບບເຮົາເຄົາລົບນັບຖືລາວກະບໍ່ເປັນຫຍັງ. ມີບຸນມີງານເຮົາກະໃຫ້ນ້ຳສົ້ມນ້ຳຫວານໃຫ້ລາວ. ອໍ ດຽວເລາະເບິ່ງຕາມອ້າຍເພິ່ນນຳພາເຮົາມື້ນີ້. ຊາຍນອນຂວ້ຳ ມີຍິງນອນຫງາຍ ແລ້ວກໍຕ້ອງມີຊາຍນອນຂວ້ຳ. ເອີ ແມ່ນແຫຼະ ຊາຍນອນຂວ້ຳນີ້ເຮົາບໍ່ເຫັນຫຍັງເລີຍແຫຼະເນາະ. ເອີ ເອີ ບ້ານກະແຊະກໍເປັນອີກໝູ່ບ້ານໜຶ່ງໃນທີ່ມີແມ່ນ້ຳໄຫຼຜ່ານ. ສະຫງົບດີທາງນີ້. ເອີ ເປັນໝູ່ບ້ານນີ້ກໍໜ້າຈະຫຼາຍປີພໍສົມຄວນແລ້ວ. ມານີ້ ນີ້ເຮົາຊິຂ້າມນ້ຳໄປ. ເອົາ ໂອ້ ນ້ຳເຢັນຄັກພີ່ນ້ອງເອີຍ. ໂອ້ ຍາມຝົນນີ້ແມ່ນຍ່າງມາທາງນີ້ບໍ່ໄດ້ເລີຍເນາະ. ນ້ຳນີ້ຄືຊິຫຼາຍແຫຼະ. ໂອ້ຍ ນ້ຳຄືຊິເຕັມຝັ່ງເລີຍ. ເຄີຍຖ້ວມຢູ່ບໍ່ແຕ່ລະປີ? ບໍ່ ບໍ່. ໂອ້ ແຕ່ກີ້ ແຕ່ກ່ອນນັ້ນທາງນີ້ແຫຼະເຂົາໄປທາງເກົ່າ. ໂອ້ ອັນນີ້ມັນມີທາງໃໝ່ເນາະ. ໂດຍ ກໍເປັນອີກໝູ່ບ້ານໜຶ່ງພີ່ນ້ອງ ທີ່ຢູ່ທາງໃຕ້ສຸດຂອງ ສປປ ລາວ. ກໍເປັນອີກບ່ອນໜຶ່ງທີ່ນັກທ່ອງທ່ຽວທັງຕ່າງຖິ່ນຕ່າງແດນນີ້ບໍ່ໄດ້ມາທ່ຽວທາງນີ້. ເຄີຍໄປແຕ່ແສພະແສປ່ອງໄລ ເພິ່ນອາດຈະເຄີຍໄປ ແຕ່ວ່າມື້ນີ້ແມ່ນເຮົາເປັນຄົນແລກທີ່ຊິໄດ້ມາທາງນີ້. ເອີ ແລະຂ້າງໜ້າເຮົານີ້ກໍຄືຮູບອີກຮູບໜຶ່ງ ກໍຄືຮູບຜູ້ຊາຍ ຊາຍນອນຂວ້ຳ ຊາຍນອນຂວ້ຳ ຊາຍມັນໜ້ອຍກວ່າແມ່ຍິງໄດ໋. ເອີ ແມ່ຍິງ ປະຫວັດສາດແຕ່ກີ້ເນາະ ເພາະວ່າເຮົາເລົ່າບໍ່ໄດ້ເນາະ ເພາະວ່າມັນສະໄໝແຕ່ປູ່ແຕ່ຍ່າເພິ່ນແຫຼະເນາະ ປະຫວັດຂອງຍິງນອນຫງາຍ ຊາຍນອນຂວ້ຳ. ຮູບຊາຍຈະໜ້ອຍກວ່າເນາະ. ແມ່ນ ຊາຍອາດຈະໜ້ອຍກວ່າແມ່ຍິງ. ໂອ້ ທາງພຸ້ນລົດຈັກຂ້າມໄດ້ເນາະ. ໂອ້ ໂອ້ ບໍ່ທຳມະດາເດ້ ຄົນທີ່ຂັບລົດຈັກຂ້າມ. ໂອ້ ລົດຈັກໄດ້ຢູ່ ລົດໄຖນີ້ບໍ່ໄດ້. ອໍ ເປັນແບບລັກສະນະໂອ້ ໂອ້ ມັນໜ້ອຍແດ່. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ອັນນີ້ກະ ນີ້ມັນແບບລັກສະນະຈັກແດ່ ມັນແບບ ມັນອັນນັ້ນໝົດ. ອັນນີ້ມັນຫຼາຍປີແລ້ວ ມັນອັນນັ້ນເນາະ ມັນແຕກອອກເນາະ. ແຂນມັນນີ້ ໂອ້ ລັກສະນະຄັນວ່າຄືອັນນີ້ນີ້ ລັກສະນະເປັນຄົນນີ້ກໍປະມານລະດັບ 10 ປາຍປີເນາະ. ແມ່ນໆ ໂຕນ້ອຍ ປະມານ 10 ປາຍປີ. ແມ່ຍິງມັນເປັນລັກສະນະຫຸ່ນໃຫຍ່ ແມ່ຍິງໃຫຍ່ ຄືເຮົາເບິ່ງຫັ້ນແຫຼະ ມັນຫຸ່ນໃຫຍ່ ອັນນີ້ມັນຫຸ່ນນ້ອຍ. ນີ້ລອງເບິ່ງທຸກຄົນເອີຍ ຄືອັນນີ້ ຫຼາຍຈຸດ ເພິ່ນວ່າ ແກະແບບນີ້ ຍິງນອນຫງາຍຊາຍ ອໍ ເຂົາເອີ້ນ ຫຼືອີກຢ່າງໜຶ່ງວ່າ ເຂົາເອີ້ນວ່າອີ່ຫຍັງລະ ກຳພ້າຜີນ້ອຍບໍ ຫຼືວ່າຫຍັງ? ແມ່ນໆ ມັນເຂດກຳພ້າຜີນ້ອຍຄຸ້ມຄອງເຂດບ້ານເຮົາຫັ້ນນະ. ເອີ ຄືຕາມຄູບາອາຈານລາວວ່າ ເພິ່ນວ່າກຳພ້າຜີນ້ອຍຄຸ້ມຄອງ ເຂດບ້ານນີ້ແມ່ນກຳພ້າຜີນ້ອຍຄຸ້ມຄອງ. ແມ່ນ. ເອີ ແຕ່ກະວ່າຢູ່ບ້ານນີ້ນັບຖືອັນນ່າ ສາສະໜາພຸດບໍ່ ຫຼືວ່ານັບຖືສາສະໜາຫຍັງ? ມັນແຕ່ກີ້ຫັ້ນສາສະໜາຜີ ໂອ້. ບັດດຽວນີ້ມາປ່ຽນສາສະໜາພຸດແດ່ ກະລະ ກະມີສາສະໜາຄຣິສຕຽນນີ້ເຂົ້າມາໃສ່. ໂອ້. ມັນຫຼາຍເດ້. ຖືວ່ານັບຖືຫຼາຍສາສະໜາເນາະ. ແມ່ນ. ເອີ ໂອ້ ຖືວ່າໝູ່ບ້ານນີ້ແຕ່ກ່ອນນັບຖືຜີນີ້ແມ່ນກຳພ້າຜີນ້ອຍຄຸ້ມຄອງຢູ່ ໝູ່ບ້ານນີ້ພີ່ນ້ອງເອີຍ. ໂອ້ ຄັກເລີຍ ເປັນໝູ່ບ້ານທີ່ຢູ່ຕິດກັບທຳມະຊາດ ມີແມ່ນ້ຳໄຫຼຜ່ານ. ນີ້ນ້ອງໆເພິ່ນມາແຕ່ໂຮງຮຽນ ຮຽນຫ້ອງໃດນີ້ຜູ້ບ່າວນີ້? ຖາມກ່ອນ ຖາມກ່ອນ ເອີ ນີ້ ເອີ ໃຫ້ອ້າຍຖາມແດ່ ຖາມເພິ່ນ ເຂົາຖາມກ້ອງພຸ້ນ. ຈະຮຽນຫ້ອງໃດແຫຼະ? ປ.4 ປ.4 ບໍ່? ເອີ ຜູ້ນີ້ເດ້ ນີ້ ນີ້ ນີ້ເດ້. ປ.4 ປ.4 ຄືກັນ. ຜູ້ນີ້ເດ້? ປ.4 ປ.4 ນີ້ເດ້? ປ.1 ປ.1 ເອີ ເອົາ ສ່ຳອ້າຍແຫຼະ ຮຽນ ປ.1 ສ່ຳນັ້ນ. ເອີ ເອົາ ສູ້ໆ ສູ້ໆ. ອັນນີ້ເພິ່ນຂ້າມມາແຕ່ບ້ານໜຶ່ງໄປອີກບ້ານໜຶ່ງ. ໂອ້ ປູ້ ທາງພຸ້ນລົງ ນ້ອງ ລົງລ້າງມື ເພິ່ນກິນເຂົ້າທ່ຽງເນາະ. ແມ່ຄົວເພິ່ນແຕ່ງ. ໄປ ນຳບັດນີ້ ນຳໜ້າຄືເກົ່າ ທາງອ້າຍສົມລິດເພິ່ນ ມື້ນີ້ເຈົ້າຖິ່ນເພິ່ນເດ້ພີ່ນ້ອງ. ໂອ້ ໂຍດເຍດ ໂຍດເຍດ ໂອ້ ໂອ້ ຄັກໆແທ້. ໂອ້ ເຮົາລະຄຶດຢ້ານ ຄັນຂີ່ລົດນີ້ຢ້ານຢູ່ ຊ່ວງເມົາໆເນາະ ລົງຊ້າຍລົງຂວານີ້ ໂອ້ໂຫ. ອັນນີ້ຄືເຮົາຂ້າມມາຈາກໝູ່ບ້ານທີ່ຊິ ແບບບ້ານຫ້າງ ແລ້ວກໍຊິມາຂ້າມມາອີກບ້ານໜຶ່ງ ຂ້າມມາທ່າຟາກເບື້ອງນີ້ ກໍຄືຄຸ້ມໜຶ່ງອີກຂອງບ້ານກະແສະ. ຢູ່ນີ້ແມ່ນຫຍັງອ້າຍ ຢູ່ບ່ອນເກົ່ານີ້ ຫ້ອງການບ້ານບໍ່? ຫ້ອງການບ້ານ. ໂດຍ ໂດຍ. ອັນນີ້ເຂົາມາຂາຍເຄື່ອງບໍ່? ເອົ້າ ເຂົາມາແຕ່ທາງໃດເດນີ້? ມີບຸນມີງານບໍ່ ເຂົາມາຂາຍຢູ່ນີ້? ບໍ່ ເຂົາແບບຫາລາຍໄດ້. ຕອນແລກແມ່ນເຂົາເປີດບໍ່? ສະບາຍດີອີ່ຫຼ້າ. ໂອ້ຍ ນ້ອງນັກຮຽນເພິ່ນ ເອົາ ແລ່ນ ແລ່ນເລີຍ. ແລ່ນໜີ. ຖາມເບິ່ງນີ້. ສະບາຍດີ. ບໍ່ໄດ້ກິນເຂົ້າທ່ຽງ. ນ້ອງຫຼ້າຮຽນຫ້ອງໃດ? ບໍ່ກິນເຂົ້າທ່ຽງບໍ່? ເຈົ້າຮຽນຫ້ອງໃດແຫຼະ? ຮະ? ຮຽນຫ້ອງ ປ.2. ປ.2. ຜູ້ນີ້ເດ? ປ.3. ປ.3 ບໍ່? ໂອ້ ໂດຍ ໂດຍ ໂດຍ. ເອົ້າ ບັນຍາກາດໂຄດດີ. ເປັນຄັ້ງແລກເດ້ທີ່ໄດ້ມານີ້ພີ່ນ້ອງເອີຍ. ທາງນີ້ເພິ່ນມາເປີດຮ້ານຂາຍຂອງ. ຖືວ່າຊ່ວງນີ້ກໍເປັນຊ່ວງທີ່ພີ່ນ້ອງຊາວບ້ານເພິ່ນຈະໄປໄຮ່ໄປສວນແດ່ເນາະ. ບັນຍາກາດກໍຊິປະມານນີ້ພີ່ນ້ອງ ຢູ່ທາງບ້ານ. ທຸກໆປີແບບວ່າມີບຸນມີງານນີ້ ມີເສບຢູ່ບໍ່ ຢູ່ພາຍໃນບ້ານນີ້? ມີ ມີ. ມີເສບເນາະ. ໂອ້ ແຕ່ວ່າໝູ່ບ້ານ ຮະ? ໂອ້ ມາ ມາຫຼິ້ນ ມາຫຼິ້ນ. ອັນແຫຼະ ຜູ້ລາງຄົນເຂົາເຈົ້າບໍ່ເຄີຍເດ້ ບໍ່ເຄີຍແບບວ່າ ບໍ່ເຄີຍເຫັນເຮົາຖ່າຍຄລິບຈັ່ງຊີ້ນະ ເຂົາເຈົ້າຢາກຖາມຢາກຮູ້. ແມ່ນໆ. ເຂົາວ່າຖາມເປັນຫຍັງ ເຮົາເປັນຢູທູບເບີຫັ້ນນະ ຊິປະມານ. ອັນນີ້ເລົ້າເຂົ້າບໍ່ ເລົ້າໃຫຍ່ນີ້? ເລົ້າເຂົ້າ. ເລົ້າເຂົ້າແຕ່ກີ້ມັນແບບອັນນັ້ນນະ ເຂົາເຮັດແບບຂອງລວມຫັ້ນນະ. ໂອ້ ເກັບໄດ້ແລ້ວເຮົາກະປະສະສົມຂອງບ້ານຢູ່ຫັ້ນ. ໂອ້ ແຕ່ດຽວນີ້ຄືວ່າແນວເຂົາແບບບໍ່ມີນ້ຳໃສ ມັນບໍ່ສູ້ເກັບຄືແຕ່ກີ້. ໂດຍ ໂດຍ. ໂອ້ ຄັກເດ້ ກໍຖືວ່າເປັນບ້ານທີ່ໃຫຍ່ພໍສົມຄວນເນາະ. 100 ປາຍ ບໍ່ 100 ປາຍ ຫຼັງຄາ. ໂອ້ ບໍ່ໃຫຍ່ ພົນລະເມືອງຖືກຢູ່ ແມ່ນ 900 ປາຍ. 900 ປາຍຄົນຢູ່ໃນໝູ່ບ້ານນີ້. ກໍຖືວ່າຫຼາຍພໍສົມຄວນແຫຼະ. ແມ່ນໆ. ໂອ້ ນາຍະເອັມບຣາບໍ່ຜູ້ໃດ ເດ້ ມາຍົງນັ້ນແຫຼະ. ນ້ອງໆເພິ່ນກັບມາແຕ່ໂຮງຮຽນ ໂອ້ ພີ່ນ້ອງເອີຍ ເລີກຮຽນມາເລີຍ ກັບບ້ານ. ໂອ້ ໂຊເຟີລົດໄຖທາງນີ້. ໂອ້ ອັນນີ້ກໍໄດ້ເຂົ້າເມືອພ້ອມບໍ່? ອັນນີ້ເປັນຫຍັງ ຊິຖືເມືອເຮືອນບໍ່? ເຂົ້າເຫຼືອ ເຂົ້າເຫຼືອ. ໂອ້ ໄດ້ຫຍັງມາກິນຢູ່ໂຮງຮຽນມື້ນີ້? ອາຫານຫຍັງມື້ນີ້? ເປັດບໍ່? ໂອ້ ອາຫານດີແທ້. ຄືໄດ້ອາຫານດີແທ້ ພີ້. ໂອ້ ສູ່ຄູ່ສູ່ຄົນ. ເອົ້າ ອາຫານນີ້ແມ່ນຢູ່ໂຮງຮຽນ ແບບເຂົ້າແມ່ນຖືມາແຕ່ບ້ານບໍ່? ແມ່ນ ເຂົ້າ. ໂອ້ ອີ່ຫຼ້າ ໄດ້ຫຍັງມາກິນເຂົ້າມື້ນີ້? ໄດ້ຫຍັງກິນເຂົ້າມື້ນີ້ ເຂົ້າທ່ຽງມື້ນີ້? ແມ່ນກໍ ໄດ້ຫຍັງກິນເຂົ້າທ່ຽງ? ຮະ? ເອົາ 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 ເປັດບໍ່? ໜ້າຈະເດັກນ້ອຍ ປ.1. ເອົ້າ ມີຮອດຊັ້ນໃດອະ ດຽວນີ້? ປ.5. ຮອດຊັ້ນ ປ.5 ບໍ່? ໂອ້ ກໍຖືວ່າມີຜູ້ໃຫຍ່ໄດ້ມາຮຽນແຫຼະເນາະ. ຊັ້ນ ປ.5 ນີ້ ຄືສ່ຳນ້ອງນີ້ກະລະດັບລຸ້ນຜູ້ຍິງນີ້ແຫຼະ ໄດ້ຮຽນ ປ.1 ປ.2. ແມ່ນແຫຼະ. ເຮົາໃຫຍ່ເດ້ ຢູ່ຊົນນະບົດ ໃຫຍ່ກັນ. ເດ້ ນ້ອງໆນັກຮຽນເພິ່ນ. ໂອ້ ສະບາຍດີອີ່ຫຼ້າ. ເອົ້າ ຄືເມືອໄວແທ້ ບໍ່ຢູ່ ບໍ່ພັກຢູ່ໂຮງຮຽນບໍ່? ບໍ່. ກິນເຂົ້າແລ້ວບໍ່? ແລ້ວ. ໄດ້ຫຍັງກິນມື້ນີ້? ຕົ້ມເປັດ. ຕົ້ມເປັດ. ໂອ້ ເປັນຕາແຊບແທ້. ໂອ້ ນີ້ເດ້ ໄດ້ແຕ່ອາຫານດີ. ໂອ້ຍ ສຳພາດນີ້ໄມ່ສັ່ງກິນເຜັດນະ. ໂອ້ຍ ຮະ? ກິນໝູ. ກິນໝູ. ເອົ້າ ອີຫຼ້າກິນໝູ ບັດໝູຄືວ່າໄດ້ກິນເປັດ ເຈົ້າໄດ້ກິນໝູ. ເອົາ ໃຫ້ອ້າຍຖາມແດ່ ເຈົ້າຮຽນຢູ່ຫ້ອງໃດແລ້ວ? ຫ້ອງ ປ.2. ປ.2. ບັດໝູກິນເປັດ ເຈົ້າກິນໝູມື້ນີ້. ຕົວະລະຈ້າ. ຊິເມືອ ເຮືອນຢູ່ໃສເຮືອນນີ້? ນີ້ຢູ່ນັ້ນ. ຢູ່ໃສ? ຢູ່ໃສ? ຢູ່ເຮືອນ ມີດອກໄມ້ສີແດງໆຢູ່. ໂອ້ ບ່ອນນີ້ນີ້ບໍ່? ໂດຍ ຂອບໃຈເດີ. ເອີຍ ຫວາຍງາມແທ້ມື້ໜ້າ. ໂອ້ ພີ່ນ້ອງເອີຍ ຈະໄປໃສ? ຈັກຄວາມເດ້. ໄປຫາຫອຍ. ໄປຫາຫອຍ. ໂອ້ ໄປຫາຫອຍ. ໂອ້ ໂດຍ ຂອບໃຈຫຼາຍໆ. ປາດ ໝູໄດ້ກິນເປັດ ເພິ່ນໄດ້ກິນໝູ. ມັນບໍ່ອາຍໄດ້. ໂອ້ ຈັກຄວາມເດ້ ຈັກຫວາຍເດ້ຫັ້ນ. ເອົາທາງນີ້ອີກ. ໂອ້ຍ ຜູ້ສາວນ້ອຍເພິ່ນ. ສະບາຍດີ. ເອົ້າ ນ້ອງໆ ຮຽນຢູ່ຫ້ອງໃດແລ້ວນີ້? ປ.3. ປ.3 ເບິດສາມຄົນນີ້ບໍ່? ບໍ່ ອັນນີ້ຫ້ອງ ປ.1. ປ.1. ເອົ້າ ປ.3 ຈັກຄົນຢູ່ນີ້ ໃນສາມຄົນນີ້? ສອງ. ສອງຄົນ. ຜູ້ນີ້ຊື່ແນວໃດ? ວັນ. ຊື່ວັນ. ຜູ້ນີ້ເດ້? ຈັນ. ຈັນ. ພີ່ນ້ອງກັນບໍ່? ໂອ້ ເບິດສາມນີ້ບໍ່? ບໍ່. ໄດ້ຫຍັງກິນເຂົ້າເຊົ້າມື້ນີ້? ເຂົ້າທ່ຽງ. ກິນເປັດ. ກິນເປັດ. ໂອ້ ກິນເປັດ. ກິນເປັດ ໃຄແນ່ບໍ່ໄດ້ກິນໝູເນາະ. ຜູ້ດຽວກິນໝູ. ຜູ້ດຽວກິນໝູ. ຂອບໃຈ ຂອບໃຈ. ດຽວມື້ໜ້າຊິມາຫຼິ້ນນຳເດີ. ໂອ້ ພີ່ນ້ອງເອີຍ ນ້ອງໆ ນັກຮຽນເພິ່ນ. ໂອ້ ທາງນີ້ແລ່ນໆໆໆໆ ເອີຍ ໂອ້ ທາງພີ້ກະເປົາຄືຊິໜັກແຮງແລ້ວນີ້. ບັກຫຼ້າເພິ່ນພາຍກະເປົາເມືອ. ໂອ້ ໂອ້ ດຽວເລີຍເນາະ. ເຮັດຜູ້ດຽວບໍ່ພໍ່ນີ້? ຜູ້ດຽວເລີຍ. ບໍ່ ເດັກເພິ່ນເມືອ ຊິບໍ່ໜັກຂະໜາດບໍ່? ໂອ້ ຄັນບໍ່ມີເດັກຂຶ້ນໜັກ. ໂອ້ ມາແລ້ວ ຕົກໃຈມັນ. ມາລະຄາເອີຍ ມາລະຄາ. 900 ເພິ່ນແກ່ມັນດິບ. ໂອ້ຍ ເອົາລະເຕັມເຕົາເລີຍ. ເອົາລະ ໜັກໆເນາະ ໄມ້ອັນນີ້ຂຶ້ນ ອຸ້ມມານີ້ ໂທ້ ອຸ້ມຂຶ້ນ. ພໍ່ເຮັດວິທີໃດເອົາຂຶ້ນນີ້? ວິທີໃດ ເຮົາອຸ້ມຂຶ້ນບໍ່? ກະຊິໂຍບໍ່ໄດ້ດອກ ເຈົ້າກໍເອົາໄມ້ຕົວນີ້ແລ້ວກໍຕັ້ງໃສ່ຫັ້ນ. ໂອ້ ກິ້ງຂຶ້ນ. ກິ້ງຂຶ້ນ. ໂອ້ ຄັນມີນີ້ຂຶ້ນບໍ່ໄດ້ ກໍຂຶ້ນບໍ່ໄດ້ແລ້ວ. ບໍ່ແມ່ນຫຍັງດອກ ລູກເຄີຍເຫັນແລ້ວ ໄມ້ບົກນີ້ມັນເປັນໄມ້ທີ່ມີນ້ຳຍັງຢູ່ນີ້ ມັນໜັກ. ຕັ້ງຂຶ້ນມັນກໍນ້ຳໄຫຼຈາກ ປ້ຳເປັນ 2 ເດືອນແລ້ວເດ້ ຍັງມີນ້ຳ. ອໍ ໂດຍ ສຸດຍອດຫຼາຍ. ໂອ້ ເຊື່ອ ກວ່າຊິຜ່ານີ້ຊ້ຳເລື່ອຍໄມ້ ກວ່າຊິຜ່ານີ້ໄດ້. ອໍ ໂດຍ. 50 ບໍ່ຜ່າດອກ 100. ອໍ ນີ້ມັນໜ້າ 70 70 80 ໄດ້ຜ່າສີ່ສ່ຽງ. ບາດເຮົາເອົາໄປຂາຍເດພໍ່ ຂາຍເປັນແມັດກ້ອນ ແມັດກ້ອນໜຶ່ງເທົ່າໃດອັນນີ້? 380,000. 380,000. ໂອ້ ວ່າລົດໄຖນີ້ມັນໄດ້ແມັດກ້ອນໜຶ່ງ ແມັດກ້ອນປາຍ. ເບິດນີ້ໄດ້ຈັກແມັດກ້ອນນີ້ ເບິດນີ້? ສາມ. ໂອ້ ກໍຖືວ່າຫຼາຍເຕີບເລີຍນີ້ ກໍຄຸ້ມຄ່າແຮງຜ່າເຈົ້າ. ເບິ່ງອັນນີ້ ເບິ່ງ ທ່ອນໜຶ່ງ 50 ຄວາມຍາວ. ອໍ ພໍດີຫ້າທ່ອນໄດ້ 600,000. ຫ້າທ່ອນໄດ້ 600,000. ໂອ້ໂຕ ໂຕໜຶ່ງກໍ 25,000 ຄັນໄລ່ສະເລ່ຍນີ້. ໂອ້ ຫ້າໂຕ ຫ້າທ່ອນນີ້ໄດ້ 600,000. ໂອ້ ກໍຖືວ່າພໍເຮັດຢູ່ເດ້. ໂອ້ ຄົນມັນ ເພິ່ນໄປຂາຍເລີຍບໍ່ນີ້? ໂອ້ ໂອ້ ຄົນຫຼາຍມັນກໍມ່ວນຕິ ສົ່ງລົດ. ເຕັມລົດວ່າຊັ້ນ ໄດ້ບໍ່ລະສ່ຳລ້ານໜຶ່ງ? ໂອ້ ກວ່າແຫຼະ 900,000 ໂຕໜຶ່ງ. ໂຕໜຶ່ງຫະ? ໂອ້ ຄືວ່າ 900 ໂຕສອງ ໄດ້ລ້ານປາຍແຫຼະ. ຫາກໍເຫັນຄັ້ງແລກ ໝາກແຊງ ໃນມັນນີ້ ເຫັນແຕ່ໃນເນາະ. ເອົາ ບັດຮັບຊື້ເດ ກິໂລໜຶ່ງເທົ່າໃດ? ຂາຍເປັນກິໂລບໍ່? ລະ ຂາຍເປັນໂລ. ຂາຍເປັນໂລ ໂລໜຶ່ງ 50. ໂລໜຶ່ງ 50. ໂຕໃນມັນນີ້ບໍ່ ຫຼືວ່າ ໂຕໃນ ເຮົາແບບວ່າເຮົາປົກເປືອກຮຽບຮ້ອຍ ເຮົາຕຳຮຽບຮ້ອຍແລ້ວ ເຮົາກໍລ້າງ. ບັດເຮົາຊື້ນຳເຂົາເດ ເຮົາກໍຊື້ເປັນໂລບໍ່? ຊື້ເປັນໂລຫັ້ນແຫຼະ. ໂລເທົ່າໃດ? ໂຕມັນ ໂລ 50 ບໍ່ນະ ມັນເທິງເປືອກນະ ເທິງ ບໍ່ ເປືອກເຂົາບໍ່ເອົາ ມີແຕ່ເຂົາຕົ້ມແລ້ວເຂົາກໍ ໂອ້ ເອົາມາຂາຍ ເຮົາເອົາແຕ່ໃນ. ອັນນີ້ຊື້ຕໍ່ແລ້ວເອົາໄປຂາຍຕໍ່ອີກບໍ່? ແມ່ນ. ຖືວ່າກຳໄລກໍຄືຊິງາມຢູ່ ຕາມເບິ່ງແນ່ ໂອ້ຍ ງາມເນາະ ກິນກຳໄລງາມແຫຼະ ກຳໄລງາມ. ໂດຍ ໂດຍ ໂອ້ ໄປເບິ່ງ ຖືວ່າ ຖ່າຍຄລິບ ຖືວ່າອັນນີ້ ມັນສະອາດພີ່ນ້ອງ ສະອາດງາມຕາໝູ່ບ້ານເພິ່ນ. ໂອ້ ແຕ່ງນີ້ຜູ້ສາວບໍ່ນີ້? ສາວ. ປາດ ອະໂທ ປາດ ເອົາ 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 ທີມງານຂາຍບໍ່ອອກເພິ່ນວ່າ. ໂອ້ ຄັກພີ່ນ້ອງເອີຍ ມາທາງບ້ານກະແຊະນີ້ກະເປັນອີກໝູ່ບ້ານໜຶ່ງທີ່ຢູ່ທາງນີ້ ບໍລິເວນເດີ່ນບ້ານເຂົາເຈົ້າກະສະອາດງາມຕາຢ່າງທີ່ທຸກຄົນໄດ້ເຫັນນະ ກະແບບດຽວກັນ ເຮົາຂຶ້ນກັບທາງເຂດພູດອຍເນາະ ສະອາດງາມຕາດີຄັກທາງນີ້. ໂອ້ ສຸດຍອດ. ທາງນີ້ເຮົາໄດ້ເຫັນວິວທຳມະຊາດ ມີແມ່ນ້ຳໄຫຼຜ່ານ. ອັນນີ້ໝາກຫຍັງ? ໝາກອັນນັ້ນ ໝາກໄຂ່. ໂອ້ ບໍ່ແມ່ນໝາກແຊງ. ເຮົາລະເຂົ້າໃຈຜິດ ຄິດວ່າໝາກອັນນັ້ນ ແຊງເຫາະ. ເອົາ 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 ທາງນີ້ ເອົາ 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 ແລ່ນໜີແລ້ວບັດນີ້. ແຮງແລ້ວ ສະໜຸກ. ໄປ ໄປ. ເມື່ອຕະກີ້ນີ້ເຮົາໄປແຍກນີ້ ຂ້າມໄປພຸ້ນເນາະ ໝ່ອງມັນຊິເປັນແບບບ້ານມັນກໍຊິຮ້າງ ແລ້ວກໍບໍ່ຄ່ອຍມີຜູ້ຄົນທາງນັ້ນພີ່ນ້ອງ. ດຽວກັບມາອີກເທື່ອໜຶ່ງກໍຊິມາຖ່າຍເອົາພາບບັນຍາກາດ ວິວທຳມະຊາດທາງນີ້ອີກເທື່ອໜຶ່ງເນາະ. ໂອ້ ແມ່ ອັນນີ້ຂຶ້ນມານີ້ນີ້ ມີໝູ່ບ້ານອີກບໍ່ທາງນີ້? ທາງເກົ່າໄປສວນ. ທາງໄປສວນ. ມາພີ້ ມາພີ້. ເອົາ ມາພີ້ກ່ອນຈ້ະ. ຈະຊື້ແນວໃດ? ຈະ ຕາແສງ. ຮະ? ຕາແສງ. ຕາແສງບໍ່? ເບິ່ງ ເບິ່ງ ອ້າຍຊິຈັບໂກນ ຈັບເປັນ ຈະລອງເຕະເຂົ້າບໍ່? ໄປ ມາ. ໄປ ກ້ອງ ຊິລອງເບິ່ງ ມາ ມາ ອ້າຍລິກມາ. ເອົາ ຊິລອງຈັບໂກນກ່ອນບັດນີ້. ນັກກິລາ ທີມກິລາເດີ. ໂອ້ ບ່າວແດງ. ເອີຍ ມາລຸ້ນກັບພວກອັນນັກຮຽນເດີນີ້ເດີ ທັງອາຈານບົວເງິນເພິ່ນຊິລອງສີມືເພິ່ນວ່າ. ເອົາ ເອົາ ເອົາ. ດຽວມາລອງເບິ່ງ ລອງນັກເຕະເພິ່ນເດີ ນັກເຊັບກັບກາງດຽງ. ໂອ້ ໂອ້ ເກັ່ງ ເກັ່ງ. ເອົາ ເຂົາຮັບ ຮັບ ເອົາ ແນວໃດວະ? ໄປຮັບ ເອົາ ມາ ຜູ້ໃດຊິເຂົ້າມາ? ເອົາເດີ ປ່ຽນຜູ້ໃໝ່ຕິ ໃຜຊິເຕະອີກ? ປ່ຽນນັກເຕະ ເອົາ ໃຜສີມືອັນນັ້ນ. ແຈ ແຈ. ໂອ້ ບໍ່ຜ່ານເດີ ບໍ່ຜ່ານເດີ. ໂອ້ຍ ອັນນີ້ຄຸກເກົ່າແລ້ວ ຢ່າເດ້. ເອີ ໂອ້ ເລັ່ງເກັ່ງເດ້ເນາະ. ໂອ້ ໄດ້ແຕ່ລູກດຽວແຫຼະເນາະ. ລອງ ລອງ ລອງໃໝ່. ໄດ້ຫ້າລູກ ຊິໃຫ້ຂະໜົມເລີຍນີ້. ໃຜຊິເຕະອີກບັດນີ້? ຕັ້ງໃຫ້ອ້າຍແດ່ ເອົາດີໆ. ໃຜເຕະແລ້ວ? ສອງເຕະແລ້ວເນາະ ຍັງອີກຜູ້ໜຶ່ງ. ໄປ ເຈົ້າອີກ ໄປ. ລອງ ລອງ. ເອົາ ເອົາ ນັກເຕະນີ້ ນັກເຊັບ ເອົາ. ໂອ້ ໂອ້ຍ ຕັ້ງເຕະໃສ່ ເອົາ ຜູ້ໃໝ່ ຜູ້ໃໝ່ ໃຜຊິຮັບອີກອະ? ກະຕັ້ງວ່າເຕະໃສ່ເພິ່ນອີ່ຫຼີແຫຼະ. ໂອ້ ທຳແຫຼະບໍ່? ໂອ້ ທຳແຫຼະ. ນັ້ນ ໂອ້ຍ ອອມມືກ່ອນ. ເອົາ ໂຕນີ້ເອົາແທ້ໄດ໋ບັດນີ້ນະ ຢ້ຽມນະ ບໍ່ຈັບຫຳໄດ໋. ຈັບບ້ານນະ ຈັບບ້ານໄດ໋. ໂອ້ ວ່າກັນເພິ່ນກາງດຽງນີ້ກິນຕະຫຼອດເດ້ເນາະ. ພໍແລ້ວ. ເອົາ ຄັກໆ ພີ່ນ້ອງ ໄດ້ມານີ້. ອັນນີ້ຄືນ້ອງໆ ນັກຮຽນເພິ່ນ ຊັ້ນປະຖົມ ຢູ່ບ້ານກະແສະ ພີ່ ຜູ້ແສຜູ້ສາວກໍຫຼາຍຢູ່. ເອົາ ເອົາ ທາງນີ້ ໄປແລ້ວ. ເອົາ ຂອບໃຈເດີ. ພີ່ ພີ່ ໂຕ ຜູ້ບ່າວຜູ້ສາວ ມາ ມາເດີ ມາເດີ. ເພິ່ນຊິພາເຮົາໄປບ່ອນທີ່ສະຖານທີ່ທ່ອງທ່ຽວບ້ານເພິ່ນ ໄປຕາດ ຕາດບ້ານກະແສະ. ອັນນັ້ນກໍ ໂອ້ ຮູ້ສຶກວ່ານ້ຳໄຫຼແຮງຢູ່ເດ້ນີ້. ໂອ້ ຢູ່ນີ້ມີຕາດ. ເອົາ ບາດນີ້ ອັນນີ້ຄືພາເຮົາລົງໄປຫຼິ້ນຕາດບ້ານເພິ່ນເດ້. ຢູ່ນີ້ມີຕາດພີ່ນ້ອງເອີຍ. ເອົາ ເຮົາກະຄັ້ງແລກພີ່ນ້ອງ. ຄັ້ງແລກທີ່ຊິຕາດກະແສະ. ໂອ້ ນີ້ເນາະ. ກໍເປັນອີກສະຖານທີ່ໜຶ່ງເດ້ ເປັນສະຖານທີ່ທ່ຽວ. ມີເວລາມາຫຼິ້ນມາທ່ຽວມານອນນີ້ ຄືຊິມ່ວນຄັກທາງນີ້. ຄັກຢູ່ໃດເນາະ. ໂອ້ ນ້ຳມັນຈະຂຸ່ນແດ່. ດຽວນີ້ເປັນທາງຂ້າມໄປອີກທາງໝູ່ບ້ານໜຶ່ງເນາະ. ເບື້ອງນີ້ກໍແມ່ນຄົນຢູ່ຫຼາຍ ແລ້ວກໍຟາກເບື້ອງນີ້ ຟາກເບື້ອງນີ້ແມ່ນຈະມີແຕ່ເຮືອນຮ້າງບ້ານຮ້າງຫຼາຍ ເພາະວ່າຊາວບ້ານບໍ່ຄ່ອຍຢູ່ ເພາະວ່າຍາມໜ້າຝົນກໍຂ້າມໄປມາລຳບາກ. ຢ່າງທີ່ເຫັນນີ້ແຫຼະ ເສັ້ນທາງຕ້ອງໄດ້ຂ້າມແມ່ນ້ຳ. ຜູ້ທາງພຸ້ນແນມມາແນມເບິ່ງເຮົາ. ເອົາ ອັນນີ້ລົງມາອາບບໍ່? ເອົາ ພີ່ນ້ອງເອີຍ ກະຊິໄດ້ເດີນທາງກັບບ້ານແຫຼະ. ຄລິບນີ້ກະຊິປະມານນີ້ ຢູ່ທາງບ້ານກະແສະ ເມືອງສະໜາມໄຊ ແຂວງອັດຕະປື. ກະເປັນຄັ້ງແລກຂອງບົວເງິນທີ່ໄດ້ມາເລາະທ່ຽວເລາະເບິ່ງຊົມບັນຍາກາດທາງນີ້ ບ້ານນີ້ພີ່ນ້ອງ ກໍຖືວ່າອຸດົມສົມບູນດີ ຄັກດີທາງນີ້. ໜ້າທ່ຽວ ໜ້າຊົມ ໜ້າຕິດຕາມ ແລະກະເຊື່ອວ່າຫຼາຍຄົນຕ້ອງຢາກມາ ຖ້າໄດ້ເຫັນຄລິບນີ້ພີ່ນ້ອງເນາະ. ບາຍບາຍ ພໍ້ກັນຄລິບຕໍ່ໄປພີ່ນ້ອງ.